ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການເປີດລະຫັດຜ່ານ 2FA ໃນແພລດຟອມຂອງ XR Trade ເນາະທຸກຄົນເນາະ. ໂອເຄ, ອັນດັບແລກເລີຍໃຫ້ທຸກຄົນກົດເຂົ້າໄປຢູ່ໃນ Google Chrome ເນາະທຸກຄົນເນາະ. ໂອເຄ, ກົດເຂົ້າໄປປຶບເນາະ ໃຫ້ທຸກຄົນນີ້ພິມຄຳວ່າ XR Trade ເນາະທຸກຄົນເນາະ. ໂອເຄ, XR Trade ເຂົ້າໄປເລີຍ. ໂອເຄ, ກົດຄຳວ່າ XR Trade ໄປປຶບເນາະ ໃຫ້ທຸກຄົນກົດຄຳວ່າ Login ເລີຍເດີທຸກຄົນເດີ. ກ່ອນອື່ນໝົດເນາະ ເຮົາກໍຕ້ອງ Login ເຂົ້າສູ່ລະບົບ XR Trade ຂອງເຮົາກ່ອນທຸກຄົນ. ໂອເຄເນາະ, Login ເຂົ້າໄປເລີຍ. ໂອເຄ. ໂອເຄເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາ Login ເຂົ້າມາສູ່ໜ້າຂອງ XR Trade ເປັນທີ່ຮຽບຮ້ອຍເນາະທຸກຄົນເນາະ, ໃຫ້ເຮົາກົດເຂົ້າໄປຢູ່ໜ້າໂປຣໄຟລ໌ໂຕນີ້ທຸກຄົນ, ກົດເຂົ້າໄປເລີຍ. ໂອເຄ, ກົດເຂົ້າໄປປຶບເນາະ ໃຫ້ທຸກຄົນນີ້ເລື່ອນລົງມາທຸກຄົນ. ໂອເຄເນາະທຸກຄົນເນາະ, ເຫັນບໍ່? ທຸກຄົນຈະເຫັນຄຳວ່າ 2FA Code ໂຕນີ້. ກົດເຂົ້າໄປເລີຍ, ກົດປຶບ. ໂອເຄ, ເຊິ່ງວ່າມາໜ້ານີ້ປຶບເນາະທຸກຄົນເນາະ, ກໍຄືຊ່ອງໂຕນີ້ຕ້ອງໃສ່ຊ່ອງລະຫັດຂອງເຮົາ. ໂອເຄເນາະທຸກຄົນເນາະ, ໃສ່ລະຫັດຜ່ານຂອງເຮົາເດີທຸກຄົນເດີ, ຊ່ອງໂຕນີ້. ໂອເຄ, ໃສ່ລະຫັດຜ່ານໄປເລີຍ. ໂອເຄ, ຫຼັງຈາກໃສ່ຊ່ອງທຳອິດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນນີ້ຄັດລອກເອົາລະຫັດໂຕນີ້ ຫຼືວ່າຜູ້ໃດທີ່ຈະສະແກນກໍສາມາດສະແກນໄດ້ເນາະ, ແຕ່ວ່າສຸກຈະຄັດລອກເອົາໂຕນີ້. ໂອເຄ, ຫຼັງຈາກຄັດລອກເອົາເລກໂຕນີ້ແລ້ວ ທຸກຄົນໄປຢູ່ແອັບ 2FA ກໍຄືໂຕນີ້ເນາະທຸກຄົນເນາະ. ໂອເຄ, ເຫັນບໍ່? ໃຫ້ທຸກຄົນນີ້ເບິ່ງຢູ່ທາງດ້ານລຸ່ມສຸດ ມີເຄື່ອງໝາຍບວກແມ່ນບໍ່ທຸກຄົນ? ໂອເຄ, ກົດເຄື່ອງໝາຍບວກເຂົ້າໄປເລີຍ ແລ້ວກົດຄຳວ່າປ້ອນຄີການຕັ້ງຄ່າເນາະທຸກຄົນເນາະ. ໂອເຄ, ໃສ່ຊື່ວ່າ XR Trade ເນາະທຸກຄົນເນາະ. ໂອເຄ, ແລ້ວກໍເອົາລະຫັດທີ່ວ່າເຮົາຄັດລອກຕະກີ້ຫັ້ນມາວາງໃສ່ທຸກຄົນ. ໂອເຄ, ຫຼັງຈາກທີ່ວ່າເຮົາວາງໃສ່ປຶບເນາະທຸກຄົນເນາະ, ເຮົາກໍກົດຄຳວ່າເພີ່ມໄດ້ເລີຍທຸກຄົນ. ປຶບ, ເຫັນບໍ່? ກົດຄຳວ່າເພີ່ມ ມັນຈະມາຢູ່ໜ້ານີ້ໃຫ້ເຮົາ ເຫັນບໍ່ທຸກຄົນ? XR Trade ເນາະທຸກຄົນເນາະ. ຫຼັງຈາກມາເພີ່ມໃນ Google 2FA ເປັນທີ່ຮຽບຮ້ອຍທຸກຄົນ, ເຮົາກໍກັບໄປຢູ່ໜ້າເດີມຂອງ XR Trade ເນາະທຸກຄົນເນາະ, ກໍຄືໂຕນີ້. ໃຫ້ທຸກຄົນນີ້ກົດ ເຫັນບໍ່? ສົ່ງເພື່ອຮັບເອົາລະຫັດຢືນຢັນຈາກ Gmail ເນາະທຸກຄົນເນາະ. ໂອເຄ, ກົດໄປເລີຍ. ກົດໄປປຶບ ໃຫ້ທຸກຄົນໄປເບິ່ງຢູ່ໃນກ່ອງ Gmail ຂອງເຮົາ. ໂອເຄ, ທຸກຄົນເຫັນບໍ່? ທາງ XR Trade ກໍຈະສົ່ງ Gmail ມາ ໃຫ້ທຸກຄົນກົດເຂົ້າໄປເລີຍ. ເຫັນບໍ່? ໃຫ້ຄັດລອກເອົາຕົວເລກຫົກໂຕນີ້ເນາະທຸກຄົນເນາະ. ຄັດລອກເອົາເລີຍ. ຄັດລອກເອົາປຶບ ໄປວາງໃສ່. ໂອເຄ, ຫຼັງຈາກທີ່ວ່າເຮົາວາງໃສ່ປຶບ, ຊ່ອງທີສາມນີ້ກໍຄືເຮົາຈະໄປເອົາ 2FA ທີ່ວ່າເຮົາສ້າງຕະກີ້ນີ້ທຸກຄົນ, ກໍຄືຢູ່ໃນແອັບໂຕນີ້ ເຫັນບໍ່? XR Trade ເນາະທຸກຄົນເນາະ, ຄັດລອກເອົາເລີຍ. ໂອເຄ, ຄັດລອກເອົາປຶບ ເຮົາກໍມາວາງໃສ່ຢູ່ນີ້ທຸກຄົນ. ໂອເຄ, ວາງໃສ່ປຶບເນາະ ເຮົາກໍກົດຄຳວ່າ Enable ເນາະທຸກຄົນເນາະ, ກົດໄປເລີຍປຶບ. ເຫັນບໍ່? ກໍຖືວ່າການເປີດລະຫັດຜ່ານ 2FA ຂອງເຮົາກໍຖືວ່າເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ, ຫຼັງຈາກເຮົາຕິດຕັ້ງ 2FA ເປັນທີ່ຮຽບຮ້ອຍ ເຮົາກໍລອງເຂົ້າສູ່ລະບົບເບິ່ງເນາະທຸກຄົນເນາະ. ໂອເຄ, ເຂົ້າສູ່ລະບົບໄປເລີຍ. ໂອເຄ, ເຂົ້າສູ່ລະບົບເບິ່ງເນາະທຸກຄົນເນາະ ວ່າສຳເລັດບໍ່. ໂອເຄ, ໃສ່ Gmail ແລ້ວກໍໃສ່ລະຫັດຜ່ານທຸກຄົນ. ໂອເຄ, ຫຼັງຈາກນັ້ນກົດຄຳວ່າ Sign in ໄປເລີຍ. ໂອເຄ, ເຫັນບໍ່? ຈາກເດີມທີ່ເຮົາເຂົ້າສູ່ລະບົບບໍ່ມີ 2FA ແຕ່ວ່ານະຕອນນີ້ກໍຄືມີແລ້ວ. ເຮົາກໍໄປເອົາ 2FA ທີ່ວ່າເຮົາສ້າງຂຶ້ນມາ ກໍຄືໂຕນີ້ເນາະທຸກຄົນເນາະ, XR Trade. ຕ້ອງເບິ່ງເວລາເດີທຸກຄົນເດີ. ໂອເຄ, ຄັດລອກເອົາເລີຍ. ຄັດລອກເອົາປຶບ ມາວາງໃສ່ຢູ່ນີ້. ເຫັນບໍ່? ກໍຖືວ່າການຕັ້ງລະຫັດຜ່ານ 2FA ຂອງເຮົາກໍຖືວ່າສຳເລັດເສັດສິ້ນເນາະ. ສະນັ້ນສຳລັບຄົນໃດທີ່ວ່າຍັງບໍ່ຮູ້ເຮັດ ບໍ່ຮູ້ຕັ້ງ ກໍສາມາດນຳເອົາວິທີນີ້ໄປໃຊ້ໄດ້ເດີທຸກຄົນເດີ.